ສຸຂະພາບດີ ທີ່ຖ້ອຍຄຳຫຍຸ້ງຍາກ ປະເທດຊາດສີວິໄລ. ສະບາຍດີທ່ານຜູ້ຊົມ ເພື່ອນມິດລາຍການທີ່ຄິດຮອດຄິດເຖິງທຸກທ່ານ. ຂໍຕ້ອນຮັບບັນດາທ່ານເຂົ້າສູ່ລາຍການເພື່ອສຸຂະພາບເປັນປະຈຳໃນທຸກວັນເສົານັ້ນເອງ. ທ່ານຜູ້ຊົມ, ໄລຍະຕໍ່ໄປນີ້ເປັນໄລຍະສົນທະນາກ່ຽວກັບບັນຫາສຸຂະພາບ, ເຊິ່ງວ່າໃນເສົານີ້ ດຣ ຄຳພັນ ເພິ່ນຈະໄດ້ລົງພາກສະໜາມໄປທີ່ເມືອງງອຍ ແຂວງຫຼວງພະບາງນັ້ນເອງ, ຈະໄດ້ໄປສຳພາດວິຊາການທີ່ຮັບຜິດຊອບກ່ຽວກັບການສົ່ງເສີມສຸຂະພາບໃຫ້ປະຊາຊົນຢູ່ທີ່ບ້ານດັ່ງກ່າວເນາະ. ເຊິ່ງວ່າຈະເປັນແນວໃດນັ້ນ ຂໍເຊີນບັນດາທ່ານຕິດຕາມຮັບຊົມໄດ້. ເຈົ້າ ທ່ານຜູ້ຊົມ, ລາຍການເພື່ອສຸຂະພາບມື້ນີ້ ຄຳພັນພາທ່ານຜູ້ຊົມມາຮອດບ້ານຫ້ວຍກຸ້ງແລ້ວ, ຖືວ່າເປັນບ້ານໜຶ່ງທີ່ນອນຢູ່ໃນ 28 ບ້ານຂອງເມືອງງອຍ ແຂວງຫຼວງພະບາງ ທີ່ວ່າທາງໂຄງການ World Vision ຫຼືວ່າໂຄງການສຸພານິມິດ ເພິ່ນໄດ້ມາໃຫ້ການຊ່ວຍເຫຼືອ ຫຼືວ່າໃຫ້ການສະໜັບສະໜູນ. ຜູ້ທີ່ນຳທາງມານີ້ ຢາກໃຫ້ສະເໜີໃຫ້ທ່ານຜູ້ຊົມຮູ້ອີກ ເພາະວ່າເພິ່ນເປັນຜູ້ນຳພາທາງມາແດ່ ແລ້ວກະເພິ່ນເຮັດວຽກກ່ຽວກັບເປັນວິຊາການຂອງໂຄງການສຸພານິມິດປະຈຳແຂວງຫຼວງພະບາງເນາະ ແລະໂດຍສະເພາະກະແມ່ນເພິ່ນເຮັດເປັນວຽກວິຊາການທາງດ້ານສາທາລະນະສຸກນຳພ້ອມ ແລະເປັນຜູ້ນຳພາທາງມາເນາະ ນັ້ນກໍຄືນ້ອງດາລະວຽງ ພູວິພັນເນາະ. ສະບາຍດີເນາະນ້ອງ. ເຈົ້າ ສະບາຍດີ. ກະຮູ້ສຶກວ່າເມື່ອຍພໍສົມຄວນເນາະ. ແມ່ນແຫຼະ ເດີນທາງມາ ໄດ້ຂ້າມນ້ຳມາ. ຂ້າມນ້ຳມາເນາະ. ເຈົ້າ ທ່ານຜູ້ຊົມ ພວກເຮົາຂີ່ເຮືອມາຈາກເມືອງງອຍມາຮອດນີ້ປະມານ 2 ກວ່າຊົ່ວໂມງເນາະ. ແມ່ນແຫຼະ. 2 ກວ່າຊົ່ວໂມງ. 2 ຊົ່ວໂມງ. ໄດ້ແວ່ກິນເຂົ້ານຳທາງເນາະ ກໍຮູ້ສຶກວ່າມີແຮງຂຶ້ນມາໜ້ອຍໜຶ່ງ ແຕ່ກໍບໍ່ເປັນຫຍັງເນາະ ເພື່ອພີ່ນ້ອງປະຊາຊົນ ເພື່ອໂຄງການເຮົາ. ສະນັ້ນເລີຍ ໃນນາມຕາງໜ້າແກ່ພໍ່ແມ່ພີ່ນ້ອງປະຊາຊົນ ໃນນາມນ້ອງເອງເຮັດວຽກທາງດ້ານວິຊາການສາທາລະນະສຸກ ແລະວຽກຫຼັກໆທີ່ນ້ອງຮັບຜິດຊອບມັນມີວຽກຫຍັງແດ່ນ້ອງ? ເຈົ້າ ເນາະ ກໍສ່ວນວຽກຫຼັກທີ່ນ້ອງຮັບຜິດຊອບຢູ່ກໍຄືວ່າເປັນຜູ້ປະສານງານທາງດ້ານວຽກງານສາທາລະນະສຸກຂັ້ນແຂວງເນາະ. ແຕ່ວ່າໂຄງການສຸພານິມິດເຮົານີ້ມັນມີຢູ່ນຳກັນແປດເມືອງ. ເຈົ້າ. ແລະໃນເມືອງງອຍກໍເປັນເມືອງໜຶ່ງທີ່ວ່ານອນຢູ່ໃນເປົ້າໝາຍຂອງໂຄງການເຮົາເນາະ. ເຈົ້າ. ແຕ່ວ່າວຽກຫຼັກໆຂອງນ້ອງຫັ້ນກໍຄືວ່າ ລົງສະໜັບສະໜູນທາງດ້ານເຕັກນິກວິຊາການໃຫ້ແກ່ພະນັກງານສາທາເມືອງ ແລ້ວກໍພະນັກງານອັນໂຄງການສາທາເຮົາຢູ່ຂັ້ນເມືອງເນາະ ກ່ຽວກັບການວິຊາການທາງດ້ານສາທາລະນະສຸກເຮົາ. ວິຊາຫຍັງແດ່ໂດຍສະເພາະ? ໂດຍສະເພາະມັນຈະມີວຽກງານແມ່ແລະເດັກເນາະ. ວຽກງານແມ່ແລະເດັກກໍຄື ມັນຈະມີກິດຈະກຳເຄື່ອນທີ່ແມ່ແລະເດັກແດ່. ກິດຈະກຳການກວດສຸຂະພາບຕ່າງໆ. ແມ່ນແຫຼະ ກິດຈະກຳເຄື່ອນທີ່ແມ່ແລະເດັກມັນຈະມີລົງໃຫ້ສຸຂະສຶກສາ, ສັກຢາປ້ອງກັນພະຍາດໃຫ້ແມ່ຍິງແລະເດັກນ້ອຍ, ກວດຊົ່ງນ້ຳໜັກເດັກນ້ອຍແຫຼະ. ກວດເດັກນ້ອຍດີເນາະ ເດັກດີ. ເດັກດີແມ່ນແຫຼະ. ກວດ ແລ້ວກະຊົ່ງນ້ຳໜັກ ແທກລວງສູງ ວ່າວັດແທກວ່າຂາດໂພຊະນາການ ຂາດສານອາຫານຫຼືບໍ່. ນອກນັ້ນເຮົາຍັງມີການກວດແມ່ມານ ແມ່ຫຼັງຄອດ ແລະໃຫ້ຄຳປຶກສາໃນການວາງແຜນຄອບຄົວໃຫ້ອີກ. ອໍ ຖືວ່າຄົບວົງຈອນເລີຍ. ແມ່ນແຫຼະ ໃນວຽກງານແມ່ແລະເດັກ ຖືວ່າຄົບວົງຈອນ. ສຳລັບບ້ານຫ້ວຍກຸ້ງເຮົານີ້ ນ້ອງກໍໄດ້ມາເລື້ອຍຢູ່ແມ່ນບໍ່? ບ້ານຫ້ວຍກຸ້ງນີ້ກໍຄືວ່າມານີ້ກໍປະມານສີ່ຫາຫ້າຄັ້ງເນາະ. ໂອ້ໂຫ ທຳມະດາທ່ານຜູ້ຊົມເນາະ. ໂດຍສະເພາະບ້ານຫ້ວຍກຸ້ງທີ່ທາງເຮົາມານີ້ ກໍຈະມາກ່ຽວກັບວຽກງານອັນສຸຂະອະນາໄມ. ສຸຂະອະນາໄມເປັນໃຫຍ່ ຫຼືວ່າວຽກງານອັນ ຊຈສ. ຄຳວ່າ ໝາຍເຖິງ ຊຈສ ກໍຄືວ່າຊຸມຊົນເປັນເຈົ້າການທາງດ້ານສຸຂະອະນາໄມ. ຢາກໃຫ້ຊຸມຊົນມີສ່ວນຮ່ວມໃນການເປັນເຮັດສຸຂະອະນາໄມເອງ ໂດຍສະເພາະວ່າມີຄວາມສະໝັກໃຈໃນການເຮັດສຸຂະອະນາໄມເນາະ. ເວົ້າເລື່ອງຄວາມສະອາດເນາະ ຄັນສຸຂະອະນາໄມ ທ່ານຜູ້ຊົມ ຄວາມສະອາດເນາະ ມີການມີວິດຖ່າຍຕ່າງໆເນາະ. ໂດຍສະເພາະໄດ້ຍິນຂ່າວວ່າບ້ານຫ້ວຍກຸ້ງເຮົານີ້ຖືວ່າເປັນບ້ານແບບຢ່າງເອງເດ້ເນາະ. ແມ່ນແຫຼະ ໃນບ້ານ ໃນ 28 ບ້ານຂອງເມືອງງອຍນີ້ ບ້ານຫ້ວຍກຸ້ງນີ້ກໍເປັນບ້ານໜຶ່ງເນາະ ທີ່ວ່າຂະເຈົ້າມີຄວາມຕື່ນຕົວເອງໃນການສ້າງວິດຖ່າຍດ້ວຍຕົນເອງ ແລ້ວກໍນຳໃຊ້ວິດຖ່າຍດ້ວຍຕົນເອງ. 100% ເລີຍບໍ່? ແມ່ນແຫຼະ ໂດຍທີ່ວ່າທາງໂຄງການເຮົາ ທາງເມືອງເຮົາບໍ່ໄດ້ມາຫຍັງ ຊ່ວຍຫຍັງ ຊ່ວຍເຫຼືອຫຍັງເລີຍ. ມີແຕ່ໃຫ້ຄຳປຶກສາ. ແມ່ນແຫຼະ ໃຫ້ຄຳແນະນຳສຸຂະສຶກສາຊື່ເນາະ. ເຮົາຈະນຳພາອັນຊາວບ້ານຂະເຈົ້າຫຍັງ ວິເຄາະ ວິເຄາະບັນຫາ. ແມ່ນແຫຼະ ວິເຄາະບັນຫາ ຄວາມເປິເປື້ອນ ສິ່ງທີ່ເກີດຈາກອາຈົມມັນມີຫຍັງແດ່ ເຮົານຳພາເພິ່ນເຫັນແນວນັ້ນ. ເມື່ອເພິ່ນເຫັນສະພາບຕ່າງໆແນວນັ້ນ ເພິ່ນກໍຕື່ນຕົວ ມີຄວາມຕື່ນຕົວໃນການສ້າງວິດຖ່າຍເອງ. ແລ້ວເຮັດໃຫ້ປະຊາຊົນມີສ່ວນຮ່ວມໃນການໂຄງການຂອງເຮົາເນາະ. ແມ່ນແຫຼະ. ແມ່ນລະ. ບັດນີ້ນັ້ນ ໂດຍສະເພາະເລື່ອງຄືເລື່ອງວຽກງານສຸຂະພາບເນາະ ໂດຍສະເພາະຄືນ້ອງເຄີຍທ່ຽວມານີ້ ສ່ວນຫຼາຍບັນຫາຫຼັກໆຂອງເຂົານີ້ມີບັນຫາຫຍັງບໍ່? ບັນຫາຫຼັກໆສ່ວນຫຼາຍກໍມີແຕ່ພະຍາດຖອກທ້ອງນີ້ເປັນ ເປັນໃຫຍ່. ແມ່ນແຫຼະ. ເປັນຫຼັກເລີຍເນາະ. ໂດຍ ແມ່ນແຫຼະ ເພາະວ່າມາເທື່ອໃດເນາະ ເຮົາກໍຖາມວ່າພະຍາດມີຫຍັງບັນຫາທີ່ຫຼັກໆ ເຈັບທ້ອງ ຖອກທ້ອງ ຖ່າຍເປັນເລືອດຈັ່ງຊີ້. ປັດຈຸບັນນີ້ມັນດີຂຶ້ນຕິ ເປັນໃດ? ນ້ອງຄິດວ່າ ປານຕາມທີ່ນ້ອງມາຄັ້ງລ່າສຸດເນາະ ເຫັນວ່າອັດຕາການເຈັບເປັນຂອງພະຍາດຖອກທ້ອງຂອງເດັກນ້ອຍນີ້ບໍ່ມີເນາະ. ແຕ່ວ່າມື້ນີ້ນີ້ເຮົາກະຊິໄດ້ມາເບິ່ງນຳກັນເບິ່ງຄືນ. ເຈົ້າ ທ່ານຜູ້ຊົມ ເພາະວ່າຄຳພັນນີ້ຍັງ ອັນນີ້ແມ່ນວ່າທາງວິຊາການຂອງ World Vision ຫຼືວ່າໂຄງການສຸພານິມິດເພິ່ນເປັນຜູ້ສະເໜີເນາະ ແຕ່ຄຳພັນຍັງຈະພາທ່ານຜູ້ຊົມໄປສຳພາດເຖິງປະຊາຊົນອີກບາງຄອບຄົວທີ່ວ່າແມ່ນແທ້ບໍ່ວ່າມັນມີອັນດີຂຶ້ນເນາະ. ສິ່ງໜ້າ ອັນນີ້ລະທີ່ວ່າເປັນໜ້າສົນໃຈ ລາຍການເພື່ອສຸຂະພາບຂອງເຮົາຈຶ່ງໄດ້ນຳມາສະເໜີໃຫ້ທ່ານຜູ້ຊົມຮູ້ວ່າ ຖ້າວ່າມີໂຄງການນີ້ຊ່ວຍເນາະ ຖ້າວ່າບ້ານອື່ນ ຫຼືວ່າຜູ້ອື່ນຫາກໄດ້ເບິ່ງລາຍການນີ້ແລ້ວ ອາດຈະເຫັນເອົາໄປເປັນແບບຢ່າງກໍເປັນໄປໄດ້ເນາະ. ນ້ອງມີສິ່ງທີ່ທ້າທາຍບໍ່ ເວລາເຮົາໄປເຮັດວຽກສ່ວນຫຼາຍ ສິ່ງທີ່ທ້າທາຍ ບັນຫາຕ່າງໆ ມີບໍ່? ຕາມທີ່ນ້ອງໃນນາມທີ່ວ່າເປັນຜູ້ປະສານງານຂັ້ນແຂວງເນາະ ກໍໄດ້ລົງມາທຸກເມືອງ ກໍສິ່ງທີ່ທ້າທາຍກໍຄ້າຍໆຄືກັນເນາະ ແຕ່ອັນເປົ້າໝາຍຫຼັກໆກໍຍັງມີບາງຄອບຄົວທີ່ວ່າເຂົາເຈົ້າໄປນອນສະໜາມ ທີ່ວ່າບໍ່ທັນໄດ້ຮັບ ໝາຍເຖິງນອນໄຮ່ ແມ່ນແຫຼະ ນອນໄຮ່ ນອນໄຮ່ນອນນາ ທີ່ວ່າບໍ່ທັນໄດ້ຮັບຂໍ້ມູນຂ່າວສານທາງດ້ານນີ້ ອັນທາງດ້ານສາທາເຮົາ ບໍ່ທົ່ວເຖິງ. ມາປັດຈຸບັນນີ້ເຮົາກໍຊິພະຍາຍາມສືບຕໍ່ເນາະ ປຸກລະດົມຂົນຂວາຍ ເພາະວ່າເຮົາກະ ທາງໂຄງການເຮົາເຮັດແນວໃດກໍເພື່ອວ່າເອົາໃຫ້ມີຄວາມຍືນຍົງຂອງຊຸມຊົນເນາະ. ເຈົ້າ ແຕ່ວ່າເຮົາກະຊິພະຍາຍາມລະດົມຂົນຂວາຍ ປຸກລະດົມຊາວບ້ານ ໂດຍການຮ່ວມມືກັບພະນັກງານພາກລັດເຮົາ. ແລ້ວທ່ານຜູ້ຊົມ ສິ່ງໜຶ່ງທີ່ຄຳພັນກໍແປກໃຈ ແລ້ວກໍຈົນວ່າຫາຍເມື່ອຍນີ້ ກໍຄືວ່າພາຍຫຼັງທີ່ເຮົາມາຮອດບ້ານອັນນັ້ນຫ້ວຍກຸ້ງແລ້ວ ກໍໄປຢ້ຽມຢາມໂຮງຮຽນເດັກນ້ອຍ ຈະເຫັນເດັກນ້ອຍກຸ່ມໜຶ່ງທີ່ເຂົາກຳລັງຮຽນໜັງສື ແລ້ວກໍເຂົາກໍອອກມາຖ່າຍຮູບເຮົາ ເຮົາກໍເຫັນເຂົາມີຄວາມສຸກເນາະ ແລ້ວກໍເຫັນວ່າມີການປ່ຽນແປງ ເດັກນ້ອຍມີໜ້າຕາສົດໃສເບີກບານ ອັນນັ້ນກໍຖືວ່າເປັນສິ່ງໜຶ່ງ ແລ້ວກໍເຫັນບ້ານເມືອງ ເຫັນບ້ານເພິ່ນນີ້ສະອາດງາມຕາເລີຍເນາະທ່ານຜູ້ຊົມ. ສົມມຸດວ່າເພິ່ນຈະມີຄອກເປັດຄອກໄກ່ ແລ້ວກໍມີຄວາມສະອາດຢູ່ໃນບ້ານຂອງເພິ່ນ. ອັນນີ້ກໍຄືເຫັນເປັນຄວາມປ່ຽນແປງຂອງບ້ານເຮົາເນາະ ມັນສາມາດຫຼີກລ່ຽງໄດ້ ໂດຍສະເພາະກໍຖືວ່າບ້ານຫ້ວຍກຸ້ງເນາະ ບ້ານຫ້ວຍກຸ້ງເຮົານີ້ຖືວ່າມັນເປັນບ້ານໜຶ່ງທີ່ເປັນແບບຢ່າງຢູ່ໃນໂຄງການຂອງ World Vision ເນາະ ຫຼືວ່າໂຄງການຂອງສຸພານິມິດເຮົາເນາະ. ຕອນທ້າຍລາຍການ ນ້ອງມີຫຍັງຢາກຝາກເຖິງທ່ານຜູ້ຊົມທີ່ກຳລັງຊົມລາຍການເຮົາບໍ່? ນ້ອງກະໃນນາມນ້ອງເປັນວິຊາການພະນັກງານສາທາລະນະສຸກເນາະ ບໍ່ວ່າຈະເປັນ ນັ້ນພະນັກງານໂຄງການສຸພານິມິດ ຫຼືວ່າພະນັກງານພາກສ່ວນອື່ນເນາະ ເຈົ້າ ກໍບໍ່ເປັນຫຍັງ ກໍຄືວ່າ ອັນສິ່ງຫຼັກໆທີ່ວ່າຂອງພວກເຮົາເຮັດກໍເພື່ອວ່າຄວາມຢູ່ດີກິນດີຂອງປະຊາຊົນ ແລະ ເດັກນ້ອຍເນາະ ເອົາໃຫ້ເຂົາ ໂດຍສະເພາະແມ່ນເປົ້າໝາຍຫຼັກຂອງໂຄງການເຮົາກໍເພື່ອວ່າເດັກນ້ອຍ ແລະ ແມ່ຂອງເຂົາມີສຸຂະພາບທີ່ແຂງແຮງເນາະ ມີໂພຊະນາການທີ່ດີ. ທັງນີ້ທັງນັ້ນກໍເຮົາຈະຂໍເນາະ ຝາກຝັງແກ່ທ່ານຜູ້ຊົມທັງຫຼາຍທີ່ວ່າໄດ້ໄປບ້ານອື່ນ ບ້ານຫຍັງທີ່ວ່າເຫັນສະພາບແວດລ້ອມທີ່ນັ້ນ ກໍຄ່ອຍລົມໂຄສະນານຳເພິ່ນຕື່ມເນາະ ເພາະວ່າ ຊ່ວຍໆບອກກັນ ແມ່ນແຫຼະ ຊຸມຊົນຢູ່ບ້ານນອກ ຫຼືວ່າຢູ່ເຂດຊົນນະບົດ ເຂົາເຈົ້າຈະບໍ່ຮູ້ ໄດ້ຮັບຂໍ້ມູນຂ່າວສານທາງດ້ານການແພດຢ່າງທົ່ວເຖິງເນາະ. ເຮົາກໍມີແຕ່ວ່າລະດົມຊ່ວຍກັນ ໂຄສະນາຊ່ວຍກັນເນາະ ຕົວນີ້. ເຈົ້າ ທ່ານຜູ້ຊົມ ນັ້ນກໍຄືແມ່ນຂໍ້ມູນຂ່າວສານທີ່ເຮົາໄດ້ຈາກທາງວິຊາການຂອງໂຄງການສຸພານິມິດ ຫຼືວ່າໂຄງການ World Vision ຂອງພວກເຮົາເນາະ ເຊິ່ງຄຳພັນເອງກໍເຫັນຄວາມປ່ຽນແປງຂອງປະຊາຊົນ ເຫັນຄວາມກະຕືລືລົ້ນ ເຫັນເດັກນ້ອຍມີຮອຍຍິ້ມ ເຫັນເດີ່ນບ້ານມີສະອາດງາມຕາ. ຄຳພັນເອງກໍຄືວ່າ ເຖິງວ່າຂີ່ລົດມາ 2-3 ຊົ່ວໂມງ ຂີ່ເຮືອມາເນາະ ຂີ່ເຮືອ 2-3 ຊົ່ວໂມງ ແຕ່ກໍເຮັດໃຫ້ຫາຍເມື່ອຍໄດ້. ເພາະວ່າໜ້າທີ່ຫຼັກຂອງພວກເຮົາກໍຄືຢາກໃຫ້ພໍ່ແມ່ພີ່ນ້ອງປະຊາຊົນຫຼຸດພົ້ນຈາກຄວາມທຸກຍາກ ສະຫວັດທີ່ທາງການນຳຂັ້ນເທິງເພິ່ນໄດ້ວາງອອກເນາະທ່ານຜູ້ຊົມ. ມາຮອດມື້ນີ້ກໍຖືວ່າຂອບໃຈນຳນ້ອງຫຼາຍທີ່ໃຫ້ຂໍ້ມູນຂ່າວສານ ແລ້ວກໍຫວັງວ່າໂຄງການ World Vision ເຮົາຈະໄດ້ສືບຕໍ່ໃນການຊ່ວຍເຫຼືອ ເຈົ້າ ພໍ່ແມ່ພີ່ນ້ອງປະຊາຊົນເຮົາເນາະ. ໂດຍ ຂອບໃຈນ້ອງຫຼາຍໆ. ເຈົ້າ ທ່ານຜູ້ຊົມ ທີ່ຜ່ານມານັ້ນ ທ່ານເອງໄດ້ຕິດຕາມການໃຫ້ສຳພາດຂອງວິຊາການທີ່ສົ່ງເສີມສຸຂະພາບໃຫ້ພໍ່ແມ່ປະຊາຊົນຢູ່ທີ່ເມືອງງອຍ ແຂວງຫຼວງພະບາງເນາະ. ເຊິ່ງເຫັນໄດ້ວ່າຫຼັງຈາກທີ່ວ່າມີການຊ່ວຍເຫຼືອປຸກລະດົມກ່ຽວກັບວຽກງານແມ່ ແລະ ເດັກ ກໍເຫັນໄດ້ວ່າອັດຕາການຕາຍຂອງແມ່ ແລະ ເດັກໄດ້ມີການຫຼຸດລົງ ແລະ ເຫັນໄດ້ວ່າພໍ່ແມ່ປະຊາຊົນກໍໄດ້ມີການເອົາໃຈໃສ່ໃນການໄປຝາກທ້ອງວາງແຜນຄອບຄົວ ແລະ ເຂົ້າໃຈວຽກງານດັ່ງກ່າວໄດ້ຫຼາຍເພີ່ມຂຶ້ນ. ອັນນີ້ກໍຂໍຝາກໄວ້ ຖ້າທ່ານຜູ້ຊົມຕິດຕາມຊົມລາຍການຂອງພວກເຮົາ ຖ້າທ່ານໃດທີ່ວ່າກຳລັງຖືພາ ຫຼືວ່າແບບນີ້ກໍແມ່ນຢາກໃຫ້ໄປຝາກທ້ອງນຳແພດນຳໝໍຂອງພວກເຮົາ ແລະ ເວລາເກີດກໍເຊັ່ນດຽວກັນ ຕ້ອງໄປເກີດນຳແພດຜູ້ທີ່ວ່າມີຄວາມຊຳນິຊຳນານໃຫ້ເກີດນັ້ນເອງເນາະ ຈຶ່ງປອດໄພທັງແມ່ ແລະ ກໍລູກນັ້ນເອງ. ອັນນີ້ກໍຂໍຝາກໄວ້. ເຈົ້າ ທ່ານຜູ້ຊົມ ແລະ ມາຮອດນີ້ກໍຕ້ອງຂໍຂອບໃຈກັບທ່ານຜູ້ຊົມທີ່ໃຫ້ກຽດຕິດຕາມຊົມລາຍການຂອງພວກເຮົາຕັ້ງແຕ່ຕົ້ນຈົນຈົບລາຍການ. ມື້ນີ້ທີມງານຂອງພວກເຮົາຕ້ອງຂໍລາທ່ານຜູ້ຊົມໄປກ່ອນ. ພົບກັນໄດ້ໃໝ່ໃນວັນເສົາໜ້າ. ສຳລັບມື້ນີ້ ສະບາຍດີ.